ຽມເປີດຢ່າງເປັນທາງການ ສະຖານີລົດໄຟວຽງຈັນຄຳສະຫວາດ ຫຼື ສະຖານີຄຳສະຫວາດ ຫາສະຖານີກຸງເທບອະພິວັດ ຈະໄດ້ເປີດໃຫ້ບໍລິການລົດໄຟຢ່າງເປັນທາງການ ໃນວັນທີ 19 ຫາ 20 ກໍລະກົດ 2024 ນີ້. ລົດໄຟຂະບວນດັ່ງກ່າວສາມາດຮອງຮັບຜູ້ໂດຍສານໄດ້ 246 ຄົນ, ໂດຍຈະແບ່ງເປັນແຕ່ລະຊັ້ນຄື ປະເພດລົດນັ່ງຊັ້ນ 3 ຫ້ອງພັດລົມ ຮອງຮັບໄດ້ 152 ຄົນ, ປະເພດລົດນັ່ງຊັ້ນ 2 ຫ້ອງແອ ຮອງຮັບໄດ້ 64 ຄົນ ແລະ ລົດນອນຊັ້ນ 2 ຫ້ອງແອ ຮອງຮັບໄດ້ 30 ຄົນ. ຜູ້ໂດຍສານສາມາດຊື້ປີ້ລົດໄຟໄດ້ທັງສອງສະຖານີ ຫຼື ຊື້ຜ່ານແອັບພລິເຄຊັນ ດີທິກເກັດ ໄດ້ 24 ຊົ່ວໂມງ. ປັດຈຸບັນມີແຕ່ໜຶ່ງຖ້ຽວສຳລັບວຽງຈັນຫາກຸງເທບ ກໍຄືສະຖານີວຽງຈັນຄຳສະຫວາດ, ລົດອອກເວລາ 18 ໂມງ 25 ນາທີ ແລະ ຮອດສະຖານີກຸງເທບອະພິວັດ ເວລາ 7 ໂມງ 30 ນາທີ. ສະຖານີກຸງເທບອະພິວັດ ລົດອອກເວລາ 21 ໂມງ 25 ນາທີ ແລະ ຮອດສະຖານີວຽງຈັນຄຳສະຫວາດ ເວລາ 9 ໂມງ 5 ນາທີ. ສຳລັບມື້ນີ້ຈະພາມາຊົມສະຖານີຄຳສະຫວາດ ແລະ ດ້ານໃນຂອງລົດໄຟປະເພດລົດນອນຊັ້ນ 2 ຫ້ອງແອ. ດ້ານສະຖານີເປັນອາຄານສູງ, ພາຍໃນໂລ່ງ ແລະ ມີເນື້ອທີ່ກວ້າງຂວາງ, ມີໂຊນອາຫານ ແລະ ບ່ອນນັ່ງລໍຖ້າ. ນອກນີ້ຍັງມີຮ້ານຄ້າຂອງຝາກທີ່ເປັນຜະລິດຕະພັນຂອງຄົນລາວເຮົາໄວ້ຈຳໜ່າຍອີກດ້ວຍ. ຖ້າຜ່ານດ່ານກວດເອກະສານ ແລະ ຈ້ຳກາໜັງສືຜ່ານແດນແລ້ວ, ກໍມີບ່ອນນັ່ງລໍຖ້າລົດໄຟຕື່ມອີກ. ເມື່ອຂຶ້ນໄປເທິງລົດໄຟປະເພດລົດນອນຊັ້ນ 2 ຫ້ອງແອ ຈະເຫັນເປັນລັອກ ຫຼື ຫ້ອງຂັ້ນກັນ. ລັອກໜຶ່ງສຳລັບສີ່ຄົນ, ເປັນຕຽງສອງຊັ້ນ ປິ່ນໜ້າເຂົ້າຫາກັນ. ໃນລັອກນອນຈະມີສິ່ງອຳນວຍຄວາມສະດວກ, ບໍ່ວ່າຈະເປັນດອກໄຟ, ຮູປັກໄຟ, ໂຕະວາງເຄື່ອງສາມຈຸດ, ໜ້າປ່ອງຢ້ຽມ, ເທິງຕຽງ ແລະ ຕີນຕຽງ, ພ້ອມຊັ້ນວາງກະເປົາທີ່ກວ້າງຂວາງ, ເຊິ່ງຫ້ອງນ້ຳແມ່ນຈະມີເບື້ອງລະສອງຫ້ອງ ແລະ ມີອ່າງລ້າງໜ້າສອງອ່າງ, ພ້ອມພະນັກງານອະນາໄມເປັນປະຈຳ. ບອກໄດ້ເລີຍວ່າລົດໄຟ SRT ເປັນອີກທາງເລືອກໜຶ່ງຂອງຜູ້ໂດຍສານທີ່ຕ້ອງການເດີນທາງລະຫວ່າງສອງປະເທດລາວ-ໄທ ທັງປະຢັດ ແລະ ສະດວກສະບາຍ. ສຳລັບຂໍ້ມູນລາຍລະອຽດສ່ວນທີ່ເຫຼືອ, ລໍຖ້າຕິດຕາມນຳກັນຕື່ມໃນມື້ເປີດຢ່າງເປັນທາງການເດີ້ທຸກຄົນ. ທ່ານຜູ້ຊົມ, ດັ່ງທີ່ທ່ານຜູ້ຊົມໄດ້ເບິ່ງຢູ່ໃນຄລິບຕົ້ນສະບັບຈາກໜັງສືພິມລາວໂພສຫວ່າງກີ້ເນາະ, ກໍຄືວ່າເພິ່ນຈະມີການເປີດນຳໃຊ້ລົດໄຟເນາະ ຈາກກຸງເທບອະພິວັດເນາະ ມາເຖິງວຽງຈັນຄຳສະຫວາດເນາະ, ກໍຄືມື້ອື່ນເນາະ ວັນທີ 20 ເນາະ, ເຊິ່ງເປັນມື້ບຸນເຂົ້າພັນສາເນາະທ່ານຜູ້ຊົມ. ກໍຖືວ່າເປັນຂ່າວດີເນາະ ເພາະວ່າລົດໄຟລາວໄທເນາະ ຂະບວນແລກເນາະ ຄັ້ງປະຫວັດສາດເນາະ ທີ່ຈະເດີນທາງມາຈາກກຸງເທບເຂົ້ານະຄອນຫຼວງວຽງຈັນເນາະ ກະມີຜົນດີຫຼາຍຢ່າງເນາະ, ເຮັດໃຫ້ການທ່ອງທ່ຽວ, ເຮັດໃຫ້ເສດຖະກິດຂອງລາວດີຂຶ້ນເນາະທ່ານຜູ້ຊົມເນາະ. ມີນັກທ່ອງທ່ຽວເຂົ້າມາທ່ອງທ່ຽວ ແລ້ວກະລາວກະໄປໄທ, ໄທມາລາວ ສະດວກສະບາຍຍິ່ງກວ່າເກົ່າເນາະທ່ານຜູ້ຊົມເນາະ. ແຕ່ກ່ອນເນາະ ເຮົາຈະເດີນທາງໂດຍລົດເມເນາະ ເຂົ້າກຸງເທບ ຫຼືວ່າອາດຈະເປັນທາງຍົນເນາະ. ປັດຈຸບັນຖ້າມີລົດໄຟກະເປັນສິ່ງທີ່ດີເນາະ, ມັນກະເປັນທາງເລືອກເນາະທ່ານຜູ້ຊົມ ໃນການເດີນທາງ, ປະຢັດຄ່າໃຊ້ຈ່າຍ, ເວລາໃນການເດີນທາງເນາະ. ຖືວ່າເປັນຂ່າວດີເນາະທ່ານຜູ້ຊົມ. ດີໃຈນຳພີ່ນ້ອງທັງສອງຟາກຝັ່ງເນາະ ລາວໄທເຮົາຊິໄດ້ໄປມາຫາສູ່ກັນງ່າຍກວ່າເກົ່າ. ສຳລັບຄລິບນີ້ເຮົາກະຊິຂໍຈົບພຽງເທົ່ານີ້. ຂໍຂອບໃຈທຸກທ່ານທີ່ເຂົ້າມາກົດຕິດຕາມຮັບຊົມຄລິບ ແລະ ພົບກັນໃໝ່ໃນຄລິບວິດີໂອໜ້າ.